ອັນນີ້ແມ່ນອາຫານເມນູອີ່ຫຍັງຫວາ? ອໍ ເຂົ້າປຸ້ນຮ້ອນໄຊຍະບູລີ. ໂອ້ ຄົນໄຊຍະບູລີຮູ້ດີດີ ເຂົ້າປຸ້ນຮ້ອນໂຕນີ້. ອັນນີ້ແມ່ນຕຳເນາະ ຕຳໃສ່ເມນູຫຼາຍໆ ຕຳຫຍັງກໍບໍ່ຮູ້ແຫຼະ ສັ່ງໄປເບິດ ເພາະວ່າເພິ່ນຂຽນໃສ່ປ້າຍຫັ້ນ ຕຳນັ້ນຕຳນີ້ ຫຼາຍໆຢ່າງ ແລ້ວແຕ່ລູກຄ້າມັກໃສ່ນັ້ນໃສ່ນີ້ໄດ້ບໍ່ ໄດ້ເບິດເນາະ. ອັນນີ້ກໍແມ່ນຕຳດອງແດ້ງ ແຊບອີ່ຫຼີເນາະ ໂຕນີ້ນະ. ເຄື່ອງປຸງເຄື່ອງຕຳເພິ່ນກໍແຊບໆ ສົດໆ ໃໝ່ໆ ມີໄຂ່ລວກ ມີຕຳບັກຫຸ່ງ ມີຜັກກັບ ແຊບ ຫອມແຊບອີ່ຫຼີ. ບັດນີ້ເຮົາຈະມາປຸງເຂົ້າປຸ້ນຮ້ອນກ່ອນເນາະ ມາກິນເຂົ້າປຸ້ນຮ້ອນທັງທີກໍຕ້ອງປຸງກ່ອນ. ໃສ່ແປ້ງນົວເຂົ້າໄປແລ້ວກໍໃສ່ນ້ຳຕານຕໍ່ໄປ. ໃສ່ນ້ຳຕານຕໍ່ໄປແລ້ວກໍໃສ່ຖົ່ວເນົ່າ ໃສ່ຖົ່ວເນົ່ານີ້ ຂາດບໍ່ໄດ້ເລີຍ ຮ້ານນີ້ ໝາກຖົ່ວເນົ່ານີ້ກໍວ່າໂອເຄເລີຍແຫຼະ. ແລ້ວກໍໃສ່ດ້ວຍເຜັດປົ່ນເນາະ ໃສ່ເຜັດປົ່ນແລ້ວກໍມາໃສ່ຂີງ ຂີງນີ້ຂາດບໍ່ໄດ້ແນ່ນອນຢູ່ແລ້ວ ແບບເພີ່ມຄວາມເຜັດຄວາມແຊບຊ້າໃຫ້ເລີຍ. ໃສ່ນ້ຳປາເລີຍເນາະ ອັນນີ້ນະ ໃສ່ນ້ຳປາ ໃຜມັກຫຼາຍກໍໃສ່ຫຼາຍ ໃຜມັກໜ້ອຍກໍໃສ່ໜ້ອຍເນາະ. ຕາມດ້ວຍຊີອິ້ວດຳເນາະ ຊີອິ້ວດຳກາໄກ່ບໍ ເພິ່ນວ່າ ຂ້ອຍກໍບໍ່ຮູ້ຄືກັນເນາະ. ຄົນໄຊຍະບູລີເຂົາເຈົ້າຈະເອີ້ນຖືກເນາະ ແຕ່ວ່າຂ້ອຍກະໄປຢູ່ໃໝ່ໆ ກໍບໍ່ຮູ້ຄືກັນ ກໍໄດ້ໄປກິນ ໂອ້ ຈົນຕິດໃຈພຸ້ນລະ. ຕໍ່ມາເຮົາກໍມາໃສ່ ເອີ້ນວ່າໝາກນາວເນາະ ມາໃສ່ໝາກນາວ ຜູ້ໃດມັກໝາກນາວກໍໃສ່ໝາກນາວ ຜູ້ໃດມັກໃສ່ນ້ຳສົ້ມກໍໃສ່ນ້ຳສົ້ມເນາະ ແລ້ວແຕ່ຄົນມັກຄົນລຶ້ງ ມັກສົ້ມໜ້ອຍສົ້ມຫຼາຍກໍໃສ່ຕາມໃຈເລີຍ. ຮ້ານເພິ່ນແບບໃຫ້ໃສ່ເຕັມທີ່ນະ ເປັນກັນເອງທີ່ສຸດເລີຍ. ອັນນີ້ກໍປຸງສອງຖ້ວຍນະ ເວລາກິນນະ ໂອ້ ຂ້ອຍກໍຈົນລືມຖ່າຍພຸ້ນແຫຼະໄປ ຕອນກິນ ຕອນປຸງແລ້ວໃໝ່ໆ ກິນຈົນຊິເບິດແລ້ວຈຶ່ງຖ່າຍ ກິນໃສ່ໄຂ່ນີ້ແຊບໆ. ເຟສບຸກເພິ່ນຕາມນີ້ເລີຍ ແລ້ວກໍເບີໂທຢູ່ໃນຫັ້ນເລີຍເດີ ໂທສັ່ງແລ້ວໃຫ້ເພິ່ນໄປສົ່ງກໍໄດ້ເດີ. ແລ້ວຮ້ານເພິ່ນຕັ້ງຢູ່ໃສນີ້ເນາະ ຂ້ອຍປັກໝຸດໄວ້ໃຫ້ເລີຍເດີ ຂ້ອຍຈະປັກໝຸດມາໃຫ້ເບິ່ງ ແລ້ວກໍມາທຽບໃສ່ເບິ່ງວ່າ ຮ້ານເພິ່ນຢູ່ຕຳແໜ່ງໃດ. ອັນນີ້ຕະຫຼາດໃຫຍ່ໄຊຍະບູລີເນາະ ຫຼືວ່າຕະຫຼາດສູນການຄ້າຫ້າຫຸ່ນນັ້ນເອງເນາະ. ຂີ່ມາທາງເສັ້ນໃຕ້ຂອງສູນການຄ້າຫ້າຫຸ່ນເດີ ເຫັນບໍ່? ມາທາງເສັ້ນໃຕ້ແລ້ວຂີ່ມາເລີຍ ຂີ່ມາ ນີ້ ດຽວຈະຊູມອອກໃຫ້ເບິ່ງເນາະ ໃຫ້ເຫັນກວ້າງໆເລີຍ. ຂີ່ມາຂ້າມສີ່ແຍກອັນໜຶ່ງ ຂ້າມສີ່ແຍກສອງອັນເນາະ ແລ້ວເຫັນປັກໝຸດແດງໆເນາະ ນັ້ນແຫຼະຮ້ານເພິ່ນນະ ຢູ່ບ້ານສີມົງຄຸນເດີ.